ທຸກຄົນເພິ່ງເຄີຍເຫັນເນາະວ່າປະເທດລາວເຮົາກໍມີຫົນທາງແບບນີ້ອີກ. ເບິ່ງແມ ດອກໄມ້ໂຄດງາມຄືຝັ່ງໄທເລີຍເນາະ. ອັນນີ້ຈະເປັນເສັ້ນທາງນະຄອນຫຼວງວຽງຈັນເດີ ຕົ້ນໄມ້ ໂອ້ ເຫັນແລ້ວກໍເປັນສະອອນເນາະ. ຍາມນີ້ຈະເປັນເດືອນມີນາເນາະ ເດືອນ 3 ດອກໄມ້ກໍບານບໍ ອີ່ຫຍັງປະມານນີ້ແຫຼະເນາະ. ໃກ້ຊິຮອດສົງການນະເດ ເຫັນບໍ່ທຸກຄົນ ໂຄດງາມເລີຍເນາະ. ເຫັນແບບນີ້ກໍເລີຍເກັບມາຝາກພີ່ນ້ອງເນາະ ທາງຢູທູບເຮົາກໍແລ້ວກັນເດີ. ມາເບິ່ງນຳກັນວ່າປະເທດລາວເຮົາກໍມີຄວາມພັດທະນາເດີ ຢູ່ນະຄອນຫຼວງວຽງຈັນ. ເບິ່ງແມ ຕົ້ນໄມ້ ມີແຕ່ຕົ້ນໃຫຍ່ໆ ເປັນດອກ ເຂົາເອີ້ນວ່າດອກຄູນອິນເດຍບໍພີ່ນ້ອງ ຫຼືວ່າເອີ້ນວ່າຈັ່ງໃດ? ໃຜຮູ້ຈັກກະມິ້ນມາບອກກັນແດ່ເນາະ. ນ້ອງອອງກະຄັ້ງແລກທີ່ເຫັນແບບປະເທດລາວເຮົາແບບເປັນທາງທີ່ແບບສວຍງາມແບບນີ້ຫັ້ນນາ. ເຫັນບໍ່? ສຸດເສັ້ນທາງເລີຍ 1 ນາທີ 2 ນາທີຍັງບໍ່ເບິດພຸ້ນນະທຸກຄົນ. ໂອ້ຍ ງາມໆໆ ເຫັນແລ້ວກໍຊົມເຊີຍພຸ້ນນະ. ຝາກກົດໄລກົດແຊຕິດຕາມຊ່ອງນີ້ໄວ້ເດີ ດຽວຈະພາໄປເບິ່ງສິ່ງດີໆກວ່ານີ້ອີກມີຫຼາຍ.